ສະບາຍດີທຸກຄົນ, ມື້ນີ້ຊິພາມາອັບເດດໜອງປາໃຫ້ທຸກຄົນໄດ້ຮັບໄດ້ຊົມນຳກັນເນາະ. ຄືຫຼາຍຄົນສົງໄສວ່າຕອນເຮົາຈົກໜອງວ່າເປັນຫຍັງຄືບໍ່ຈົກແບບວ່າໃຫ້ມັນເລິກປະມານ 4 ແມັດ 5 ແມັດຂຶ້ນໄປເລີຍເນາະ. ໂຕນີ້ເລິກຢູ່ປະມານ 2 ແມັດກວ່າໆນະ. ຄືເຫດຜົນທີ່ເຮົາບໍ່ຈົກເລິກກໍຄືນີ້ ມັນມີນ້ຳຢູ່ແລ້ວທຸກຄົນ. ເຮົາມີນ້ຳແບບວ່າຖ່າຍເທ ລະບົບນ້ຳໄຫຼແບບໝູນວຽນ 24 ຊົ່ວໂມງເລີຍ. ຄືນ້ຳທີ່ມັນໄຫຼອອກໄປ ມັນກໍຊິອອກໄປສູ່ນ້ຳຄືເກົ່າ ແລ້ວກະເຮົາປ່ຽນຖ່າຍນ້ຳຕະຫຼອດຫັ້ນນະ ເພາະວ່າເຮົາມີແມ່ນ້ຳໃກ້ໆນີ້ ເຫັນບໍ່? ນີ້ ເຮົາມີນ້ຳຫ້ວຍຢູ່ໃກ້ໆນີ້ທຸກຄົນ ກໍເລີຍວ່າເອົາເຮັດເໝືອງເຂົ້າມາເນາະ. ເອົານ້ຳເຂົ້າມາແລ້ວກໍຊິປ່ຽນນ້ຳ ແບບວ່າລະບົບນ້ຳໄຫຼນະທຸກຄົນ ລ້ຽງປາມັນຈຶ່ງໃຫຍ່ເນາະ. ເພາະວ່າຖ້າບໍ່ແມ່ນລະບົບນ້ຳແບບນີ້ ມັນຈະເຮັດໃຫ້ນ້ຳເປື້ອນທຸກຄົນ. ກໍເລີຍວ່າ ນີ້ ເຮົາຊິເອົານ້ຳເຂົ້າມານີ້ແບບຫຼາຍໆ ແລ້ວກໍປ່ອຍອອກໄປທາງພຸ້ນ ປ່ອຍສູ່ທຳມະຊາດຄືເກົ່າເນາະ. ແລ້ວກໍຈະເຮັດໃຫ້ນ້ຳຂອງເຮົານີ້ສະອາດ ແລ້ວກໍປາກໍຈະເຕີບໂຕໄວນະ. ນີ້ເຫັນບໍ່? ເຮົາຕໍ່ເຂົ້າໄປເປັນໜອງເປັນໜອງເລີຍ ເພາະວ່າເຮົາມີສາມໜອງເນາະ. ຕໍ່ເຂົ້ານີ້ໄປ ໄປ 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 ເປັນຈຸດເປັນຈຸດໄປເລີຍ. ດຽວຊິພາທຸກຄົນໄປເບິ່ງກັນ. ນີ້ ຊ່ວງນີ້ກໍນີ້ແຫຼະເຫດຜົນທີ່ເຮົາບໍ່ໄດ້ໄປຖ່າຍຄລິບແບບຈິງໆຈັງໆຫັ້ນນະ. ເຮົາຫັນມາລົງທຶນ ຫັນມາສ້າງໂຕນີ້ໃຫ້ມັນແບບວ່າພໍເປັນທິດເປັນທາງໜ້ອຍໜຶ່ງກ່ອນພີ່ນ້ອງເອີຍ. ນີ້ ອັນນີ້ຄືຕົ້ນໄມ້ຂະຍຸງ ໄມ້ໄຫລາມເນາະ ໄມ້ຂະຍຸງຫວຽດນາມນະ ໂຕນີ້ນະ. ໂອ້ ເຫັນບໍ່ພີ່ນ້ອງ? ປູກໄວ້ປະມານ 20-30 ປີ ກິນຕອນເຊົ້າພຸ້ນແຫຼະ. ປູກໄວ້ເຄິ່ງໜຶ່ງແລ້ວ ຍັງເຄິ່ງໜຶ່ງ. ໂອ້ຍ ໝາກອັນນີ້ສຸກກະນີ້ພີ່ນ້ອງເອີຍ. ໝາກເດື່ອ ໝາກເດື່ອ ໝາກເດື່ອຫວ້າ. ນີ້ ອັນນີ້ເຮົາບໍ່ໄດ້ປູກ ມັນມີເກີດຂຶ້ນເອງ. ບໍ່ສຸກດີຄ່ະ. ຂ້າງໃນຂອງມັນຈະມີວຸ້ນເດີພີ່ນ້ອງເດີ ໂຕນີ້ ຖ້າເວລາສຸກມາ ຍັງບໍ່ສຸກດີ. ເວລາສຸກມາມັນຈະແດງໆ. ອັນນີ້ຄືຕ້ອງບອກແບບນີ້ ຕົ້ນທີ່ເຮົາຢືນຢູ່ນີ້ຄືຕົ້ນທີ່ມັນແຕກໜໍ່ອອກມາໃໝ່ຫັ້ນນະ. ຕົ້ນເກົ່າໆມັນນະຖືກປ້ຳຖິ້ມໄປແລ້ວ. ຕົ້ນເກົ່າມັນຈະໃຫຍ່ໜ້ອຍ ນີ້ຄືໜໍ່ມັນຊິແຕກອອກມາໃໝ່. ນີ້ ຢູ່ສວນ ທຸກມື້ ທຸກມື້ພີ່ນ້ອງ. ບໍ່ເຖິງ ຈັບກ້ອງແລ້ວກໍບໍ່ເຖິງ. ໂອ້ຍ ໂອ້ຍ ບໍ່ສຸກດີ. ນີ້ ຕອນນີ້ຫົວສີໄຄທີ່ເຮົາປູກໄປນີ້ຂຶ້ນມາຂຽວແລ້ວພີ່ນ້ອງເອີຍ. ນີ້ເຫັນບໍ່? ນີ້ຄືຕະໄຄ ຕະໄຄ ປູກມາແລ້ວຂຶ້ນມາ ຖືກປູກ ຖືກອັນຊ່ວງໜ້າຝົນແລ້ວມັນຂຶ້ນມາບັກດີໆ. ແລ້ວກໍນີ້ ນ້ຳທີ່ເອົາປ່ອຍອອກມາຈາກໜອງທີໜຶ່ງກໍຈະເຂົ້າມາພີ້ໜອງທີສອງນີ້ນະ. ແລ້ວກໍນ້ຳຈາກໜອງທີສອງກໍຈະໄປພຸ້ນ ໜອງທີສາມ ແລ້ວກໍນ້ຳຈາກໜອງທີສາມກໍຈະປ່ອຍຂຶ້ນສູ່ທຳມະຊາດພີ່ນ້ອງ. ນີ້ແຫຼະລະບົບນ້ຳໄຫຼ ຈະເຮັດໃຫ້ປາໃຫຍ່ໄວ ເຕີບໂຕໄວ ເນື່ອງຈາກວ່ານ້ຳເຮົາສະອາດ ນ້ຳເຮົາປ່ຽນຖ່າຍ 24 ຊົ່ວໂມງ ເຫັນບໍ່? ເຮົາຊິປ່ອຍປະມານ 5,000 ໂຕ ຕອນນີ້ຊິປ່ອຍ 5,000 ໂຕເນາະ ທັງສາມໜອງນີ້ 5,000 ໂຕ. ທີ່ຈິງປ່ອຍເປັນໝື່ນໂຕກໍໄດ້ຂຶ້ນນະ 5,000 ສອງສາມໜອງນີ້ນະ ເພາະວ່າໜອງໂຕນີ້ກວ້າງຢູ່ປະມານ 20 ຄູນ 40 ເດີ ໂຕນີ້ເດີ 20 ຄູນ 40 ເນາະ. ແລ້ວກະໜອງນີ້ປະມານກວ້າງ 10 ປາຍ 15 ຄູນ 15 ນີ້ແຫຼະນີ້ນະ. ບໍ່ແມ່ນ 15 ຄູນ 15 15 ຄູນ 20 ໂຕນີ້ເນາະ. ໜ້າຈະປ່ອຍໄດ້ເປັນໝື່ນຕົວຄືກັນ ແຕ່ວ່າເຮົາ ງົບປະມານຂອງເຮົາ ເຮົາຊິປ່ອຍປະມານ 5000 ໂຕ ມັນສະດວກແກ່ການຊື້ອາຫານແດ່. ສ່ວນຫຼາຍອາຫານເຮົາກໍຊິເກືອໜ້ອຍດຽວ ແລ້ວກໍຊິເກືອພວກອັນອາຫານເສີມເນາະ ພວກຂີ້ຄວາຍ ຂີ້ງົວ ເພາະມັນມີຫຼາຍ ແລ້ວກໍຕົ້ນກ້ວຍ ຮາມ ພວກນີ້ນະ. ນີ້ມັນມີນ້ຳທຸກຄົນ. ນີ້ນ້ຳຂອງໜອງນີ້ກໍຈະເຂົ້າມານີ້ ຄືເຫັນບໍ່ ປົກກະຕິຈະນ້ຳໃສໆຂຽວໆເດ້ທຸກຄົນ ແຕ່ວ່ານີ້ເນື່ອງຈາກວ່າຝົນຕົກຕິດກັນສອງມື້ ແລ້ວວ່ານ້ຳຂຸ່ນໜ້ອຍໜຶ່ງ. ນີ້ເຮົາຊິລ້ຽງປານິນຢ່າງດຽວເດີ ດຽວລອງເບິ່ງ ລອງຜິດລອງຖືກເບິ່ງນະ ລອງທົດລອງເບິ່ງ ເພາະວ່ານີ້ຈະເປັນຊຸດແລກ ຄັ້ງແລກທີ່ເຮົາຊິລ້ຽງປາ ແບບວ່າຈິງໆຈັງໆເບິ່ງນະ ໜ້າຈະໄດ້ກິນແບບວ່າສະບາຍໆຢູ່ ຖ້າວ່າມັນບໍ່ຕາຍໝົດກ່ອນ. ທົດລອງເບິ່ງ ຖ້າວ່າເປັນ ພໍໄດ້ກິນ ພໍໄດ້ຂາຍ ກໍປີໜ້າ ປີຕໍ່ໆໄປກໍຊິລ້ຽງແບບເຕັມທີ່ເລີຍ. ນີ້ເຮົາຊິທົດລອງລ້ຽງເບິ່ງກ່ອນເນາະ ທົດລອງ ຄັນບໍ່ທົດລອງນັ້ນບໍ່ຮູ້. ທົດລອງລ້ຽງຈັກ 5000 ໂຕ ທັງສາມໜອງນີ້ເດີ ໜຶ່ງ ສອງ ສາມ. ໂອເຄ ປະມານນີ້ທຸກຄົນ ດຽວຊິອັບເດດໃຫ້ທຸກຄົນໄດ້ເບິ່ງກັນໄປເລື້ອຍໆ ກະວ່າປະມານມື້ຮື ວັນຈັນ ວັນອັງຄານເນາະ ຊິໄດ້ມາປ່ອຍປາ. ສັ່ງມາແຕ່ຝັ່ງໄທຄືກັນພີ່ນ້ອງເອີຍ ເອົາຂ້າມມາແຕ່ໄທ ແຖວຊຽງຂອງເນາະ ເອົາຂ້າມມາແຕ່ຊຽງຂອງມາປະຢູ່ຫ້ວຍຊາຍ ແລ້ວກໍເອົາຈາກຫ້ວຍຊາຍຕໍ່ມາພີ້ 2 ບາດ 50 ສະຕາງຕໍ່ໂຕ ເປັນໝື່ນພຸ້ນເດີ ໝື່ນກວ່າ 14,000 15,000 ພຸ້ນແຫຼະ 2 ບາດ 50 ສະຕາງ. ນີ້ຄືເຫັດຊະນິດໜຶ່ງເດີທຸກຄົນເດີ ທີ່ຄົນບູຮານເຂົາເອົາໄປເຮັດຢາເນາະ ທຸກມື້ນີ້ເຂົາເຮັດຢາ ຄືສຳລັບຊົນເຜົ່າອາຄາແລ້ວ ໂຕນີ້ເຮົາຈະໄປນຳໃຊ້ກ່ຽວກັບພວກອັນປະດົງຄໍບໍ ພວກຂາລອຍ ແມ່ນຫຍັງ ພວກອັນເສັ້ນເອັນຕາຍບໍ່ມີແຮງຫັ້ນນະ ຄືວ່າ ເວົ້າງ່າຍໆ ຄືເປັນອຳມະພຶດອຳມະພາດຫັ້ນນະທຸກຄົນເນາະ ເດີນບໍ່ໄດ້ ຍ່າງບໍ່ເປັນຫັ້ນນະທຸກຄົນ. ເຮົາຈະຕາກແຫ້ງໂຕນີ້ ແລ້ວກໍເອົາໄປທາ ໄປທານີ້ ນີ້ເປັນຊັ້ນຍອດເລີຍ ຊັ້ນດີເລີຍໂຕນີ້ ເຫັດເນາະ ເຫັດມົ້ງ ເຫັດມົ້ງ ມັນຄ້າຍໆຄືມົ້ງ ກາງປ້ອງກັນມັນ ກາງມົ້ງໄວ້ປ້ອງກັນ. ມັນມີພິດເດ້ໂຕນີ້ທຸກຄົນ. ເອົາໄປຕາກແຫ້ງເດີ ກ່ອນອື່ນຕ້ອງໄປຕາກແຫ້ງກ່ອນ ເອົາໄປຍ່າງໄຟແຫ້ງ. ນີ້ ມື້ນີ້ພໍດີເຮົາມາລ້ຽງຄວາຍ ໂອ້ ສວຍງາມ. ນີ້ດິ.